ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານທູດຮົງກາຣີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ວັນທີ 16 ຕຸລາ 2025 ທີ່ສຳນັກງານກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ລາໂລ ຕາກັກ ເອກອັກຄະລັດຖະທູດຮົງກາຣີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ, ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍິນດີຕ້ອນຮັບທ່ານທູດຮົງກາຣີ ພ້ອມດ້ວຍຄະນະ ທີ່ໄດ້ມາຮ່ວມເຮັດວຽກ ແລະ ຢ້ຽມຢາມກະຊວງສຶກສາທິການ ແລະ ກິລາໃນຄັ້ງນີ້, ເຊິ່ງຖືເປັນການປະກອບສ່ວນຍົກສູງການພົວພັນຮ່ວມມື ໃນນາມເປັນຄູ່ຮ່ວມມືຍຸດທະສາດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮົງກາຣີ, ໂດຍສະເພາະແມ່ນການພົວພັນຮ່ວມມືດ້ານການສຶກສາ, ກໍຄືການສຶກສາຊັ້ນສູງຂອງສອງປະເທດ. ປະເທດລາວ ແລະ ຮົງກາຣີ ໄດ້ມີການຮ່ວມມື ແລະ ແລກປ່ຽນດ້ານທຶນການສຶກສານຳກັນ ເລີ່ມແຕ່ຊຸມປີ 1970 ເປັນຕົ້ນມາ, ຈົນມາຮອດປັດຈຸບັນ, ພາຍໃຕ້ບົດບັນທຶກຄວາມເຂົ້າໃຈລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ກະຊວງການຕ່າງປະເທດ ແລະ ການຄ້າຂອງຮົງກາຣີ, ໄລຍະປີ 2019 ຫາ 2022 ລັດຖະບານຮົງກາຣີ ໄດ້ສະໜອງທຶນການສຶກສາໃຫ້ແກ່ລັດຖະບານລາວ, ກໍຄືນັກຮຽນ ແລະ ນັກສຶກສາລາວ ພາຍໃຕ້ທຶນການສຶກສາໃນລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ປະມານ 100 ທຶນຕໍ່ປີ, ຜ່ານການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈດ້ານການສຶກສາຮ່ວມກັນ ເຫັນວ່າໄດ້ຮັບຜົນສຳເລັດສູງ ແລະ ອີງໃສ່ຄວາມຮຽກຮ້ອງຕ້ອງການໃນການພັດທະນາຊັບພະຍາກອນມະນຸດຂອງ ສປປ ລາວ. ມາໃນໄລຍະປີ 2023 ຫາປີ 2025 ລັດຖະບານຮົງກາຣີໄດ້ໃຫ້ທຶນການສຶກສາແກ່ລັດຖະບານລາວ, ກໍຄືນັກຮຽນ ແລະ ນັກສຶກສາລາວ ເພີ່ມຂຶ້ນເປັນ 150 ທຶນຕໍ່ປີ. ປັດຈຸບັນມີນັກສຶກສາລາວທີ່ກຳລັງສຶກສາຮ່ຳຮຽນຢູ່ປະເທດຮົງກາຣີຈຳນວນ 300 ກວ່າຄົນ ແລະ ໃນສົກປີ 2025-2026 ມີນັກສຶກສາລາວໄດ້ຮັບທຶນໄປຮຽນທີ່ປະເທດຮົງກາຣີຈຳນວນ 96 ຄົນ. ພ້ອມກັນນີ້, ສອງຝ່າຍຍັງໄດ້ຕີລາຄາສູງຕໍ່ການພົວພັນ ແລະ ການຮ່ວມມືອັນດີທີ່ມີມູນເຊື້ອມາແຕ່ດົນນານລະຫວ່າງ ສປປ ລາວ ແລະ ຮົງກາຣີ, ພ້ອມທັງສະແດງຄວາມພ້ອມໃນການສືບຕໍ່ຮ່ວມມືດ້ານການສຶກສາ, ໂດຍການສືບຕໍ່ລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍທຶນການສຶກສາຮ່ວມກັນລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ກະຊວງການຕ່າງປະເທດ ແລະ ການຄ້າຂອງຮົງກາຣີ ສຳລັບໄລຍະປີ 2026 ຫາ 2028 ໂດຍສຸມໃສ່ສາຂາວິຊາສະເພາະທາງດ້ານວິທະຍາສາດທຳມະຊາດ ເຊັ່ນ ກະສິກຳ, ການແປຮູບຜະລິດຕະພັນ, ວິສະວະກຳນ້ຳ, ສິ່ງແວດລ້ອມ ແລະ ອື່ນໆ ທີ່ ສປປ ລາວ ມີທ່າແຮງ ແລະ ເປັນບຸລິມະສິດຂອງລັດຖະບານ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືເຖິງແຜນການຮ່ວມມືໃນຂົງເຂດວິທະຍາສາດ ແລະ ການກິລາຮ່ວມກັນໃນອະນາຄົດຕື່ມອີກ.